ເບິ່ງເຮົາຈັບນີ້. ອາຢາ. ໂອເຄ. ໄດ້ແລ້ວ ໄດ້ຕົວໃຫຍ່ແລ້ວ. ອາເຢີມ. ໄດ້ແລ້ວ. ໂອ້ໂຫ. ໂອ້ ໂອ້. ເອົາ ສະບາຍດີຍາມກາງຄືນທຸກຄົນເນາະ. ຕອນນີ້ກໍຄືມືດແລ້ວທຸກຄົນ ເຮົາກໍໄດ້ເຈີບ່ອນທີ່ເຮົາຢາກເຮັດກິນ ຫຼືວ່ານ້ຳກໍເຈີແລ້ວທຸກຄົນເນາະ. ເຮົາກໍໄດ້ຕັກນ້ຳຕຸກໜຶ່ງແລ້ວ ແລະບັງເອີນຕອນນີ້ກໍຄືໄດ້ເຈີນາຍພານເພິ່ນມາຫາກິນ ຫຼືວ່າມາໃຊ້ຊີວິດຢູ່ໃນປ່າຄືກັນທຸກຄົນ. ແລະເຮົາສອງຄົນກໍໄດ້ເຈີນາຍພານຕອນນີ້ໄດ໋ ດີໃຈທຸກຄົນ. ແລະເຮົາກໍຈະມາໃຊ້ຊີວິດນຳກັນຢູ່ນີ້ນະ. ຈັກໂຕແລ້ວໄດ້ນົກ? ເລື່ອງບາງນ້ອຍລະ 16 ໂຕ. ໂອ້ 16 ໂຕເນາະ. ເພິ່ນໄປໃຊ້ຊີວິດໃນປ່າ. ໃຊ້ເດົາເຢີ ຈັກຄືນແຫຼະຢູ່ໃນປ່າ? ຄືນດຽວ. ຄືນດຽວ. ໂອ້ໂຫ ເອົາ ທຸກຄົນ ຕອນນີ້ເຮົາກໍໄດ້ເຈີນາຍພານແລ້ວ ເຮົາກໍຈະໄປເຮັດກິນໄດ໋ ຕອນນີ້ໄດ໋ ໄປເຮັດກິນ ແລ້ວກໍໄປຫາກິນຈັກໜ້ອຍນະ. ເມື່ອເຮົາກິນເຂົ້າແລ້ວ ແລ້ວເຮົາຈະໄປຫາກິນອີກ. ໂອເຄ ໄປທຸກຄົນ. ຕອນນີ້ພວກເຮົາຈະໄປຫາບ່ອນທີ່ເຮົາຢາກກິນເຂົ້າທຸກຄົນ ຈະມີຜາຫີນເນາະ. ບັງເອີນມາເຈີນາຍພານ. ເອົາ ພີ່ນ້ອງ ຕອນນີ້ກໍຄືເຮົາໄດ້ເຈີບ່ອນນອນ ເຮົາຈະນອນຢູ່ນີ້ ແຕ່ວ່າເຮົາຈະກິນເຂົ້າກ່ອນທຸກຄົນເນາະ. ໂອ້ໂຫ ບັງເອີນດີໃຈໄດ້ເຈີນາຍພານທຸກຄົນ. ເຮົາກໍຈະໄປໃຊ້ຊີວິດນຳກັນເລີຍ. ແລ້ວເມື່ອກິນເຂົ້າແລ້ວຈັກໜ້ອຍ ເຮົາກໍມີແຜນການຈະໄປຫາກິນໄດ໋ທຸກຄົນເນາະ ໄປຫາກິນ ໄປຫາອາຫານຈະກິນມື້ອື່ນນະທຸກຄົນ. ເອົາ ຕິດຕາມໄປນຳກັນເນາະ. ເຮົາຈະກິນເຂົ້າຢູ່ນີ້ກ່ອນທຸກຄົນ. ໂອ້ໂຫ ຕອນນີ້ເຮົາຢູ່ກັນສາມຄົນແລ້ວທຸກຄົນເນາະ. ເຮົາຄິດວ່າມີແຕ່ເຮົາສອງຄົນໄດ້ມາໃນມື້ນີ້ ແຕ່ວ່າໄດ້ເຈີເພິ່ນ ເພິ່ນຢູ່ຄືນໜຶ່ງແລ້ວທຸກຄົນເນາະ ຢູ່ໃນປ່າ. ແລ້ວເຮົາກໍມາເຈີເພິ່ນ ຄືນນີ້ຈະເປັນຄືນທີສອງທີ່ເພິ່ນຢູ່ໃນປ່ານະ. ເອົາ ໂອເຄເນາະພີ່ນ້ອງ ຕອນນີ້ເຮົາກໍບໍ່ໄດ້ເຮັດເຂົ້າແລ້ວທຸກຄົນ ເພາະວ່ານາຍພານເພິ່ນມີເຂົ້າແລ້ວນີ້ ເພິ່ນກໍເຮັດເຂົ້າໄວ້ແລ້ວທຸກຄົນ. ຕອນນີ້ເຮົາກໍມີແຕ່ກິນເຂົ້າເພິ່ນ ແລ້ວກໍໄປຫາກິນຈັກໜ້ອຍທຸກຄົນ. ແຕ່ເຮົາກໍພໍມີອາຫານປາກະປ໋ອງຊື້ມາແຕ່ບ້ານທຸກຄົນ. ແຕ່ເພິ່ນກໍໄດ້ບາງນ້ອຍທຸກຄົນນີ້. ໂອ້ໂຫ ເປັນອາຫານທີ່ທຳມະຊາດ ແລ້ວກໍອາຫານທີ່ແຊບນະ. ເຮົາກໍຈະກິນເຂົ້ານຳກັນສາມຄົນທຸກຄົນ. ເອົາ ຢາກໃຫ້ຕິດຕາມໄປນຳກັນເນາະ. ຈັກໜ້ອຍເຮົາຈະໄປຫາກິນ ວ່າຈະໄດ້ຫຼືບໍ່. ມາເດີ ແຊບໆນຳກັນທຸກຄົນ. ອາຫານກໍມີແຕ່ປາກະປ໋ອງ. ເອົາ ພີ່ນ້ອງ ອັນນີ້ແຫຼະຄືຄວາມສຸກໃນການເຂົ້າປ່າເນາະ. ຍາມກາງຄືນນີ້ກໍໄດ້ຍິນສຽງນົກເນາະ ໄດ້ຍິນສຽງທຳມະຊາດຫຼາຍໆຢ່າງ ຈະເຮັດໃຫ້ເຮົານອນຫຼັບສະບາຍເນາະ. ອັນນີ້ກໍຄືຄວາມສຸກໃນການເຂົ້າປ່າເນາະ. ແລ້ວກໍກິນເຂົ້າປ່ານີ້ແຊບຫຼາຍທຸກຄົນເນາະ. ຖ້າວ່າເຮົາກິນຢູ່ບ້ານນີ້ກໍບໍ່ແຊບປານໃດ ແຕ່ເມື່ອເຮົາໄປກິນຢູ່ປ່ານີ້ກໍຈະເຮັດໃຫ້ເຮົາກິນເຂົ້າແຊບນະທຸກຄົນ ແລ້ວກໍເຮັດໃຫ້ເຮົານອນຫຼັບເນາະ. ເອົາ ໂອເຄພີ່ນ້ອງ ເມື່ອເຮົາກິນເຂົ້າແລ້ວເປັນທີ່ຮຽບຮ້ອຍ ເຮົາກໍຈະໄປຫາກິນເນາະ ໄປຫາອາຫານກິນມື້ອື່ນ ຕາມນ້ຳຫ້ວຍ ຕາມທຳມະຊາດທຸກຄົນເອີຍ. ນີ້ ປາໂທ້ ອັນນີ້ແຫຼະຈະເປັນບ່ອນນອນຂອງພວກເຮົາເນາະ. ເມື່ອເຮົາມາແຕ່ຫາກິນກໍຈະໄປນອນຢູ່ນີ້ທຸກຄົນເນາະ. ໂອເຄ ພີ່ນ້ອງຕິດຕາມໄປນຳກັນວ່າພວກເຮົາໄດ້ຫຼືບໍ່ເນາະ. ຕອນນີ້ໄດ້ຍິນສຽງນົກທຸກຄົນ ເຫັນບໍ່? ຈັກມັນໄປຢູ່ໃສ ສຽງນົກ. ເອົາທຸກຄົນ ເຮົາເລີ່ມໄປຫາກິນເລີຍເນາະ. ແຕ່ວ່າການໄປຫາກິນຂອງເຮົານີ້ຕ້ອງໄດ້ເຂົ້າປ່າ ຫຼືວ່າເຂົ້າປ່າດົງດິບອີກເທື່ອໜຶ່ງທຸກຄົນ. ຍາມກາງຄືນເນາະ ແລ້ວກໍໄປຫາບ່ອນມີນ້ຳຫ້ວຍ. ໂອ້ ດວງເດືອນທັງນັ້ນທຸກຄົນ. ສວຍງາມອີ່ຫຼີ ຄວາມສຸກອີ່ຫຼີເນາະ ໃນການເຂົ້າປ່າຄັ້ງນີ້. ບ່າວຄຸຍຮູ້ສຶກວ່າມີຄວາມສຸກຫຼາຍທີ່ໄດ້ໄປໃຊ້ຊີວິດໃນປ່າ ຫຼືວ່າໄດ້ຫາຢູ່ຫາກິນຕາມທຳມະຊາດເນາະ. ຕອນນີ້ເຮົາຍັງເດີນທາງຕາມພູຫົວໂລ້ນ ແລ້ວຈະເຂົ້າສູ່ປ່າດົງດິບອີກເທື່ອໜຶ່ງ ຫຼືວ່າໄປຫານ້ຳຫ້ວຍທຸກຄົນເນາະ. ນີ້ ໂອ້ໂຫ ຜາຫີນເດນີ້. ຕອນແລກເຮົາວ່າຈະນອນຢູ່ຜາຫີນນີ້ ແຕ່ວ່າເມື່ອເຈີນາຍພານອີກຄົນ ແລ້ວເຮົາກໍຈະໄປນອນນຳເພິ່ນທຸກຄົນ. ຕອນນີ້ເພິ່ນກໍຢູ່ບ່ອນນອນເນາະ ແລ້ວເຮົາສອງຄົນຈະໄປຫາກິນທຸກຄົນ ເພື່ອຈະຫາອາຫານມື້ອື່ນເນາະ ແລ້ວຈະໄດ້ກິດຈະກຳ ຈະເຮັດກິດຈະກຳຕໍ່ໄປ EP ຕໍ່ໄປ. ນີ້ ຕອນນີ້ເຮົາກໍໃກ້ຊິຮອດປ່າແລ້ວທຸກຄົນ. ການຫາກິນຂອງເຮົາກໍຈະມີສັດປ່າ ແລະ ຈະມີຂຽດນະທຸກຄົນເນາະ. ໃນຕອນນີ້ເຮົາຈະພາພີ່ນ້ອງທຸກຄົນຕິດຕາມໄປນຳກັນເນາະ ວ່າພວກເຮົາໄດ້ຫຍັງແດ່. ເອົາ ໄປນຳກັນທຸກຄົນ. ໄປທາງໃດ? ທາງນີ້ເນາະ. ເອົາ ທຸກຄົນ ຕອນນີ້ກະໃກ້ຊິຮອດປ່າເລິກແລ້ວທຸກຄົນ. ທາງນັ້ນຈະເປັນປ່າດົງດິບແຫຼະເນາະ. ເຮົາຈະເດີນທາງເຂົ້າສູ່ປ່າດົງດິບ ຫຼືວ່າໄປຫາກິນຕາມທຳມະຊາດ. ທາງນີ້ບໍ່? ນີ້ ທາງນັ້ນຈະມີດວງເດືອນທຸກຄົນເນາະ ຫຼືວ່າພະຈັນ. ຕົວນີ້ຈະເປັນດອກໄມ້ທຸກຄົນ. ໂອ້ໂຫ ດອກໄມ້ທີ່ສວຍງາມເນາະ ຍາມກາງຄືນ. ມື້ອື່ນບ່າວຄຸຍຈະພາພີ່ນ້ອງມາເບິ່ງເນາະ ໃຫ້ຊັດເຈນ ຫຼືວ່າໃຫ້ແຈ້ງ. ອັນນີ້ຈະເປັນດອກໄມ້ທີ່ສວຍງາມ ແລະ ໝາກມັນນີ້ກິນໄດ້ເດ້ທຸກຄົນ. ນີ້ ເຫັນບໍ່ ໝາກມັນຕົວນີ້ ໝາກຕົວນີ້ຈະມີລົດຊາດແບບຫວານໆເນາະ. ໂອ້ໂຫ ບໍ່ຮູ້ວ່າພາສາລາວເຂົາເອີ້ນວ່າຈັ່ງໃດ. ໜ້າຈະຢູ່ບ້ານພີ່ນ້ອງ ບໍ່ຮູ້ວ່າຈະມີຫຼືບໍ່ ໜ້າຈະບໍ່ຄ່ອຍມີເນາະ. ອັນນີ້ພາສາບ້ານເຮົາເອີ້ນວ່າແຄມ ເອີຍ ບໍ່ແມ່ນ ແກລມ ແກລມ ທຸກຄົນ ກລໍແກລມ. ເອົ້າ ເລີ່ມເຂົ້າປ່າແລ້ວ ປ່າລຶກລັບ. ດຽວຖ້າເຮົາເຈີອີ່ຫຍັງ ເຮົາກໍຈະມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ການເຂົ້າປ່າ ປ່າລຶກລັບ. ເຮົາຕ້ອງຄ່ອຍໆເດີນເນາະ. ຄ່ອຍໆເດີນໄປທຸກຄົນ ເພາະວ່າຢ້ານເຮົາໄດ້ເຈີສັດປ່າ ມີຫຍັງຫຼາຍໆຢ່າງນີ້ ເຮົາກະຈະໄດ້ຕຽມຕົວເນາະ. ເຮົາມາເຈີຕົ້ນໄມ້ທີ່ໃຫຍ່ທີ່ສຸດນະທຸກຄົນ. ນີ້ ເບິ່ງນີ້ ເຮົາມາເຈີຕົວນີ້ ມັນໄປແລ້ວທຸກຄົນ ມັນໄປແລ້ວ ມັນເຂົ້າໄປໃນແລ້ວ. ອັນນີ້ຈະເປັນຕົ້ນໄມ້ທີ່ສູງ ແລະກະໃຫຍ່ດ້ວຍນະ. ການເຂົ້າປ່າຄັ້ງນີ້ ໃຊ້ຊີວິດໃນປ່າລຶກ ຫຼືໄປຫາກິນໃນປ່າລຶກລັບ. ເປົ້າໝາຍເຮົາຕອນນີ້ຄືໄປຫານ້ຳຫ້ວຍ ເພາະວ່ານ້ຳຫ້ວຍມັນຈະມີປາ ມັນຈະມີຂ ຽດ ກົບເນາະ. ເພາະວ່າຢູ່ໃນປ່າລຶກແບບນີ້ ມັນຈະມີແບບພວກສັດປ່າ ສັດປະຫຼາດອີ່ຫຍັງຫຼາຍໆຢ່າງປະມານນີ້ແຫຼະທຸກຄົນ. ແລ້ວເຮົາກໍບໍ່ຄ່ອຍມີອາວຸດເນາະ ມີແຕ່ພ້າດວງໜຶ່ງ ຫຼືວ່າມີດດວງໜຶ່ງນະທຸກຄົນ. ຖ້າວ່າມີປືນນີ້ໄຄ. ໂອ້ ວ້າວ. ຢ້ານມັນມີນົກ. ພີ່ນ້ອງ ເຮົາເຈີນ້ຳຫ້ວຍແລ້ວເນາະ. ໂອ້ໂຫ ແລ້ວມີຟືນຂອງເຂົາເຈົ້າ. ເຈີແລ້ວທຸກຄົນ. ໝານ ໝານ ໝານທຸກຄົນເອີຍ. ນີ້ ຂຽດ ໝານ ໝານ ໝານ. ໄດ້ແລ້ວ ບ່າວຄິດ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ ເຈົ້າບໍ່ເບິ່ງ ມັນໄປແລ້ວນີ້ ໄປແລ້ວ. ເຮົາໄດ້ໂຕໜຶ່ງແລ້ວທຸກຄົນ. ໂອ້ ມັນມາ ໂອ້ ຍັງ ຈັກອີ່ຫຍັງ ມັນຢູ່ໃນນີ້. ຫັ້ນນະ ທຸກຄົນ ຂຽດ ໄດ້ເຈີຂຽດນະ. ຈັບ ຈັບ ມັນເປັນຂຽດຕາປາດນະທຸກຄົນ. ນີ້ ເຫັນບໍ່? ຍັບ ໂອ້ໂຫ ໄດ້ແລ້ວ ມາແລ້ວ. ນີ້ ເຫັນບໍ່? ນີ້ ເຣາະມຸຍໄມກະ ເຣາະເອົາມາເຫາະ ແມ່ເຣາະເດ້ ແລະແມ່ຖ່າຍໜັງຕະກ່ອນ. ນີ້ ອ້າວ ໝານ ໝານທຸກຄົນເອີຍ. ຄ່ອຍໆ ຄ່ອຍໆ ໂຕໃຫຍ່ ຈັບແມ່ບ່າວຄິດ. ຮຽບຮ້ອຍ. ໂອ້ໂຫ ສອງໂຕ ມີແຕ່ໂຕໃຫຍ່. ຕໍ່ທຸກຄົນ ໄດ້ແລ້ວນີ້ ຂຽດ. ໄປຕໍ່ ໄປຕໍ່. ເຮົາຕ້ອງຄ່ອຍໆເດີນທຸກຄົນ ເພາະວ່າໃນໃບໄມ້ແຫ້ງນີ້ມັນຈະມີງູເນາະ ມັນຈະມີງູທີ່ຢູ່ໃນໃບໄມ້ແຫ້ງ. ເຮົາຕ້ອງຄ່ອຍໆເດີນ ແລະ ເຮົາຕ້ອງລະວັງດ້ວຍເນາະ. ບ່າວຄິດ ຈັບຂຽດໂຕນີ້ແດ່. ຕົວໜຶ່ງ ແຕນແຕນແຕນ ນີ້ ສວຍງາມ. ຂຽດໂຕນີ້ມັນຈະມີລັກສະນະແບບສີສົ້ມ ຫຼືວ່າມັນມີສີເຫຼືອງເນາະ. ນີ້ ສວຍງາມທຸກຄົນເນາະ. ນີ້ ວ້າວ. ເອົາ ຕົວນີ້ກໍຄືໄຂ່ຂຽດທຸກຄົນເນາະ. ນີ້ ໂອ້ໂຫ ໄຂ່ມັນນີ້ເຮົາເອົາໄປກິນໄດ້ທຸກຄົນເນາະ. ນີ້ ເຮົາເອົາໄປຕົ້ມເນາະ ໄປຕົ້ມໄດ້ທຸກຄົນ ແຕ່ວ່າເຮົາບໍ່ເອົາເນາະ ໄຂ່ມັນນີ້ ເພື່ອຢາກໃຫ້ມັນຂະຫຍາຍເນາະ ຂະຫຍາຍລູກ ຫຼືວ່າໃຫ້ມີທະວີຄູນຫຼາຍຂຶ້ນນະທຸກຄົນ. ຕົວນີ້ໜ້າຈະເປັນເຕົ້າໄດ້ແບບຄິດ ນີ້ ເຫັນບໍ່? ມັນມີຮອຍ ເຫັນບໍ່? ເຕົ້າ ເພາະວ່າເຕົ້າໃນຍາມກາງຄືນນີ້ມັນຈະຫາກິນຂຽດຄືກັນໄດ໋. ອາຫານເຕົ້າ ມັນຈະມາກິນຂຽດ ແລ້ວມັນຈະເດີນທາງ. ນີ້ ນີ້ເປັນນ້ຳຫ້ວຍນ້ອຍໆນີ້ນະ. ມັນໄປພຸ້ນຕໍ່. ແມ່ນ ມັນໄປຢູ່ເທິງພຸ້ນ. ເອົາ ໂອເຄ ຖືເຮົາບໍ່ໄດ້ເຈີເຕົາ ແຕ່ເຮົາກໍຍັງເຫັນຮອຍມັນໄປນະທຸກຄົນ ແລ້ວຈະບອກໃຫ້ທຸກຄົນໄດ້ຮູ້ ແລ້ວຖ້າເຈີແບບນີ້ ແລ້ວຈະເປັນຮອຍເຕົາໄດ໋ທຸກຄົນເນາະ. ເບິ່ງວ່າເຮົາໄດ້ຈັກໂຕແລ້ວ. ນີ້ ແຕນໆໆ ໄດ້ຫຼາຍໂຕແລ້ວທຸກຄົນ. ຫາອີກທຸກຄົນ ຫາອີກໃຫ້ມັນຫຼາຍໆ ຖ້າວ່າໄດ້ຫຼາຍກະຊິເອົາເມືອເຮືອນເມືອບ້ານ ແລະໃຫ້ຄອບຄົວກິນ ໃຫ້ຄອບຄົວໄດ້ກິນນຳເນາະ. ຖ້າວ່າບໍ່ກະຫາອີກປະມານໜ້ອຍໜຶ່ງກະຊິກັບແລ້ວທຸກຄົນ ເພາະວ່າເຮົາພໍກິນແລ້ວເນາະ. ໄປ ເດີນຕໍ່. ຄືວ່າໃນເວລາທີ່ເຮົາເດີນທາງນີ້ ເຮົາຕ້ອງລະວັງ ເພາະວ່າໃນໃບໄມ້ແຫ້ງນີ້ຈະມີງູນະ. ໂອ້ ຍຸງຫຼາຍເລີຍທຸກຄົນ ແຕ່ວ່າຄຸ້ມ ຄຸ້ມຄືເຮົາໄດ້ຂຽດ ໄດ້ຂຽດຫຼາຍ. ອັນນີ້ຄືອາຫານເຮົາມື້ອື່ນໄດ໋ ແຕ່ຍັງບໍ່ຮູ້ວ່າຈະເຮັດເມນູຫຍັງມື້ອື່ນ. ຕິດຕາມໄປນຳກັນ EP ຕໍ່ໄປ. ຈັບເລີຍ ຍັບ ຮຽບຮ້ອຍ ບາດນີ້ ໄດ້ບໍ່? ໄດ້ເລີຍ ມາ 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 ນີ້ ເຫັນບໍ່? ທຸກຄົນ ໝານ ໝານ ໝານໄດ້ເຮົາມື້ນີ້. ໂອ້ໂຫ ພໍໄດ້ກິນມື້ອື່ນ. ທຸກຄົນ ເຮົາໄປຈັບອີກໜຶ່ງໂຕຢູ່ນີ້. ມັນມີສອງໂຕເລີຍໄດ໋. ນີ້ ຈະເອ ມັນເປັນຂຽດທຸກຄົນນີ້ ລັກສະນະມັນເປັນແບບນີ້ນະ. ມັນໄປແລ້ວ. ອາໂກຍ ຜິດພາດ ຍັງມີອີກໂຕໜຶ່ງທຸກຄົນ ເຫັນບໍ່? ນີ້ໆໆໆ ໂຕນັ້ນ ໂຕນັ້ນ ຢາກເວົ້າວ່າ ເຮົາອອກຈາກປ່າດົງດິບດ້ວຍຄວາມປອດໄພທຸກຄົນ ບໍ່ມີອຸປະສັກອີ່ຫຍັງເກີດຂຶ້ນເນາະ. ກະອອກມາດ້ວຍຄວາມປອດໄພທຸກຄົນ. ຕອນນີ້ກະເຮົາມາຮອດຢູ່ທີ່ພູໂຮໂລນອີກເທື່ອໜຶ່ງເນາະ ແລ້ວໄດ້ເຫັນພະຈັນທຸກຄົນ ຫຼືວ່າດວງເດືອນເນາະ ສວຍງາມນະທຸກຄົນນີ້. ໂອ້ໂຫ ຍາມກາງຄືນນີ້ກະໄດ້ຍິນສຽງທຳມະຊາດ ຄືວ່າໄດ້ຍິນສຽງນົກເນາະ. ແລ້ວຕອນນີ້ພວກເຮົາກະຈະກັບຢູ່ທີ່ບ່ອນນອນຂອງພວກເຮົາ. ອັນນີ້ເຮົາສາມາດກິນໝາກມັນໄດ້ທຸກຄົນນະ ລົດຊາດມັນຈະຫວານໆແດ່ ແຕ່ວ່າອັນນີ້ຍັງບໍ່ທັນໄດ້ສຸກທຸກຄົນ. ຖ້າວ່າສຸກແລ້ວ ເຮົາເອົາໄປກິນໄດ້ທຸກຄົນ ແຕ່ວ່າໂຕນີ້ຍັງບໍ່ສຸກ. ມັນກະກິນໄດ້ຄືກັນ ແຕ່ວ່າມັນບໍ່ແຊບທຸກຄົນ. ໄປ ບ່ອນນອນຂອງພວກເຮົາທຸກຄົນ ນອນຕາມຫີນນີ້ເລີຍ ຈະບໍ່ມີເຕັນ ບໍ່ມີອີ່ຫຍັງນະທຸກຄົນ. ນອນແບບຕາກລົມ ຕາກລົມ ແລ້ວກະຕາກນ້ຳໝອກທຸກຄົນ. ກະຄືອາດຈະມາສຳຜັດບັນຍາກາດ ຫຼືວ່າອາກາດເຢັນນະທຸກຄົນ ຈະເປັນແອທຳມະຊາດເນາະ ແລ້ວກະນອນເບິ່ງພະຈັນ ຫຼືວ່າ